ຂ້າພະເຈົ້າຊື່ ທ້າວ ຫົງເຮີ ຄູຄະນິດສາດປີ 4. ມື້ນີ້ຂ້າພະເຈົ້າຈະມານຳພາແກ້ບົດຝຶກຫັດວິຊາແສງສະຫວ່າງ ບົດທີ 3 ແກ້ຂໍ້ 10. ຈັ່ງໃດໄປຕິດຕາມນຳກັນເລີຍ. ສິ່ງທີ່ເຮົາຮູ້ ເຂົາໃຫ້ມາເຮົາຮູ້ແມ່ນໄລຍະວັດຖຸເທົ່າກັບ 30 ຊັງຕີ, ໄລຍະຮູບ S ຂີດເທົ່າກັບ 45 ຊັງຕີ. ແລະ ຂໍ້ ກ ເຂົາໃຫ້ຊອກແມ່ນ F ເທົ່າກັບເທົ່າໃດ ແລະ R ເທົ່າກັບເທົ່າໃດ ຫຼືວ່າເຂົາໃຫ້ຊອກແມ່ນໄລຍະຊຸມກັບລັດສະໝີຂອງແວ່ນກົງ. ແລະ ຂໍ້ ຂ ຂໍໄຂ່ເນາະ ສິ່ງທີ່ເຂົາໃຫ້ຊອກແມ່ນໄລຍະຮູບເທົ່າກັບເທົ່າໃດ ເມື່ອໄລຍະວັດຖຸເທົ່າກັບລົບ 4 ຂອງໄລຍະຮູບ. ມາແກ້ຂໍ້ ກ ເລີຍ. ຂໍ້ ກ ຈາກສູດ 1 ສ່ວນ F ເທົ່າກັບ 1 ສ່ວນ S ບວກ 1 ສ່ວນ S ຂີດ. ເຮົາຖອນເອົາ F ຈະໄດ້ F ເທົ່າກັບ S ຄູນ S ຂີດ ສ່ວນໃຫ້ S ຂີດບວກ S. ແທນຄ່າໃສ່ເລີຍ S ເທົ່າກັບ 30 ຄູນ S ຂີດເທົ່າກັບ 45 S ຂີດເທົ່າກັບ 45 ບວກ S ເທົ່າກັບ 30. 30 ຄູນ 45 ເທົ່າກັບ 1350 ສ່ວນໃຫ້ 45 ບວກໃຫ້ 30 ເທົ່າກັບ 75. 1350 ຫານ 75 ເທົ່າກັບ 18 ຫົວໜ່ວຍຂອງມັນແມ່ນຊັງຕີ. ແລະ ຊອກຫາລັດສະໝີຂອງແວ່ນເນາະ ຊຶ່ງທີ່ເຮົາຮູ້ແລ້ວວ່າລັດສະໝີຂອງແວ່ນເທົ່າກັບສອງເທື່ອຂອງໄລຍະຊຸມ ສອງເທື່ອຂອງໄລຍະຊຸມ ແທນ ຊຶ່ງໄລຍະຊຸມເຮົາກໍຊອກມາແລ້ວແມ່ນ 18 ແທນເຂົ້າໄປເລີຍ 2 ຄູນ 18 ເທົ່າ 36 ເຮົາຈະໄດ້ລັດສະໝີຂອງແວ່ນແມ່ນ 36 ຊັງຕີ. ໄປເບິ່ງຂໍ້ ຂ ໄຂ່ເນາະ ຂ ໄຂ່ ຈາກສູດເນາະ ຈາກສູດ 1 ສ່ວນ F ເທົ່າກັບ 1 ສ່ວນ S ບວກ 1 ສ່ວນ S ຂີດ. ເຮົາຮູ້ແລ້ວວ່າ S ເທົ່າກັບລົບ 4 S ຂີດເນາະ ແທນເຂົ້າໄປ ເຮົາຖອນຄ່າຂອງ S ຂີດຈະໄດ້ເທົ່າກັບ ເຮົາແກ້ໄປເນາະ ເຮົາແກ້ຕົວນີ້ໄປອີກຂັ້ນຕອນໜຶ່ງ ຈະໄດ້ຖອນ S ຂີດເທົ່າກັບ 13.5 ຊັງຕີ. ສຳລັບຂໍ້ 10 ໝົດພຽງເທົ່ານີ້ເນາະ ຂໍຂອບໃຈຫຼາຍ.